າະເມື່ອລະດູການກ້າວເຂົ້າສູ່ຂອບເຂດເດືອນ 12 ລາວ, ນັບແຕ່ມື້ແຮມ 1 ຄ່ຳເດືອນ 11 ເຖິງມື້ເພັງເດືອນ 12 ເປັນໄລຍະເວລາຈີວະລະກາລະສະໄໝ, ກໍຄືໄລຍະທຳຈີວອນ ແລະ ການໃຫ້ຈີວອນ ຫຼື ຮຽກວ່າ ຈີວະລະທານສະໄໝ ທີ່ພະວິໄນສົງໄດ້ກ່າວໄວ້. ດັ່ງນັ້ນ, ໃນໄລຍະນີ້ປະຊາຊົນລາວຊາວພຸດທັງຫຼາຍ ຈະຢູ່ແຫ່ງຫົນໃດ ຫຼື ທ້ອງຖິ່ນດິນນາ ຫ່າງໄກສອກຫຼີກ ທີ່ມີເງື່ອນໄຂໃນການຕັ້ງກອງບຸນມະຫາກະຖິນ ຫຼື ຈຸນລະກະຖິນ, ຈະເປັນສັດທາລວມ ຫຼື ເຈົ້າສັດທາເຄົ້າ, ຕ່າງກໍໄດ້ພ້ອມພຳກັນປັກກະຖິນຢູ່ຕາມວັດວາອາຮາມຕ່າງໆ ກ່ອນໜ້ານີ້ເປັນເວລາຫຼາຍວັນ ຫຼື ເປັນເດືອນ ທີ່ເຈົ້າສັດທາໄດ້ໝາຍປອງເຈາະຈົງໂດຍສະເພາະ ໃນການທອດຖວາຍກະຖິນຢູ່ທີ່ວັດບ້ານດັ່ງກ່າວ, ອັນໄດ້ເສີມສ້າງໃຫ້ບັນຍາກາດການສືບສານປະເພນີຮີດທີ 12 ໃນແຕ່ລະປີ ມີຄວາມໝາຍອັນເລິກເຊິ່ງໃນການອະນຸລັກສົ່ງເສີມວັດທະນະທຳ ປະເພນີອັນດີງາມຂອງຊາດ. ບຸນມະຫາກະຖິນເປັນປາງບຸນໃຫຍ່, ດັ່ງນັ້ນ, ຂັ້ນຕອນໃນການຫ້າງຫາກະກຽມອາດໃຊ້ເວລາພໍສົມຄວນ, ໂດຍສະເພາະເຄື່ອງບໍລິຂານຕ່າງໆ ທີ່ເຈົ້າສັດທາເຄົ້າພິຖີພິຖັນໃນການຕົບແຕ່ງ ກໍຄືການປະດິດຄິດສ້າງດ້ວຍສີມືຂອງຕົນເອງ, ແຕ່ກໍບໍ່ເຖິງຂັ້ນການສາວຝ້າຍອອກເປັນຕົ້ນ, ຕະຫຼອດຮອດຍ້ອມຜ້າກະຖິນ ແລະ ຫຍິບຜືນຜ້າກະຖິນເໝືອນກັບສະໄໝກ່ອນໆ, ພຽງແຕ່ວ່າຫຼຸດຜ່ອນໃນສິ່ງທີ່ບໍ່ຈຳເປັນ, ກໍຄືການສັນຫາເຄື່ອງບໍລິຂານຕາມຫ້າງຮ້ານຕ່າງໆເທົ່ານັ້ນ. ອັນຫ້າງຫາກະກຽມ ອັນບຸນກະຖິນນີ້ແມ່ນຍາວນານມາພໍສົມຄວນເນາະ, ຕັ້ງແຕ່ໄດ້ປັກກະຖິນມາໄດ້ 3 ເດືອນແລ້ວ ກໍໄດ້ມາເຮັດພາກພຽນພະຍາຍາມເຮັດອັນກອງກະຖິນນີ້ດ້ວຍອັນຕົນເອງ ແລ້ວກະໝູ່ຄູ່ ແລ້ວກະຍາດຕິພີ່ນ້ອງ ທີ່ວ່າໄດ້ມາເຕົ້າໂຮມກັນ ແຕ່ລະຢ່າງແຕ່ລະອັນເນາະ ກໍແມ່ນວ່າໄດ້ເຮັດເອົາເອງໝົດ. ຍົກຕົວຢ່າງວ່າຕົ້ນຜ້າອັນທຳມະຈັກເນາະ, ຕົ້ນໂພ, ຕົ້ນເກດກະສັດ, ຕົ້ນເງິນ, ຕົ້ນອັນທຽນກາບ ທີ່ວ່າມັນເປັນສຳຄັນຂອງອັນໃນກອງບຸນກະຖິນນີ້ນະ. ບັດນີ້ອັນກະມີຫຼາຍຢ່າງທີ່ວ່າອັນປະກອບເຂົ້າຢູ່ໃນບຸນກະຖິນຄັ້ງນີ້ ທີ່ວ່າໄດ້ຊື້ກໍແຕ່ເຄື່ອງກອງເນາະ, ແຕ່ວ່າກ່ອນຈະເປັນບຸນກະຖິນ ເຮົາກໍຕ້ອງມີປັດໄຈນ້ອມນຳມາ ເພື່ອຈະໄດ້ກະກຽມເນາະ. ຄັນຖ້າວ່າເຮົາບໍ່ມີອັນວັດຖຸເລັກນ້ອຍແດ່ມາເຮັດກໍບໍ່ໄດ້ເນາະ, ຍ້ອນວ່າອັນມີຈິດໃຈເຫຼື້ອມໃສ ແລ້ວກໍພະຍາຍາມມາດົນນານພໍສົມຄວນ. ການສືບສານປະເພນີບຸນມະຫາກະຖິນ ທີ່ທອດຖວາຍທີ່ວັດສີຄູນວຽງ ບ້ານດົງມ້ຽງ ເມືອງຈັນທະບູລີປີນີ້, ເຈົ້າສັດທາເຄົ້າກອງມະຫາກະຖິນ ໂດຍແມ່ນແມ່ຕູ້ຍົມມະລີ ສຸກສະຫວັດ ທີ່ເຕົ້າໂຮມເອົາຄວາມສະໝານສາມັກຄີເປັນຈິດໜຶ່ງໃຈດຽວ ຂອງຍາດຕິພີ່ນ້ອງທັງໃກ້ ແລະ ໄກ ພ້ອມດ້ວຍລູກຫຼານ ຮ່ວມເປັນເຈົ້າສັດທາລວມ ຕັ້ງກອງບຸນມະຫາກະຖິນຂຶ້ນໜຶ່ງກອງ ຕາມອານິສົງ ອຸທິດສ່ວນບຸນສ່ວນກຸສົນໄປຍັງຍາດຕິພີ່ນ້ອງທີ່ໄດ້ລ່ວງລັບໄປແລ້ວ ໄດ້ມາຮັບຈັບໂຈມເອົາເຄື່ອງບໍລິຂານ ປັດໄຈ ໄທຍະທານທັງຫຼາຍເຫຼົ່ານັ້ນ ໄດ້ໄປຮອດໄປເຖິງ, ທັງເປັນການພັດທະນາປະຕິສັງຂອນວັດວາສາສະໜາບ້ານຕົນ ໃຫ້ມີຜົນສຳເລັດເປັນກ້າວໆ. ຈຸດປະສົງຂອງກະຖິນນີ້ກໍແມ່ນ ກໍນອກຈາກສົ່ງເສີມທາງສາສະໜາແລ້ວ ກໍເພື່ອສ້າງຄວາມເປັນສິລິມົງຄຸນ ແລ້ວກໍເພື່ອອຸທິດສ່ວນກຸສົນໄປຍັງພໍ່ແມ່ພີ່ນ້ອງທີ່ໄດ້ລ່ວງລັບໄປແລ້ວເນາະ. ກໍ ເຖິງພໍ່ເຖິງແມ່ ເຖິງປູ່ເຖິງຍ່າພ້ອມແຫຼະ ເອົາຢູ່ໃນຂະບວນດຽວກັນນີ້ເລີຍ. ນອກຈາກນີ້ກໍມີພີ່ນ້ອງທີ່ເດີນທາງມາແຕ່ຕ່າງປະເທດກໍມາຮ່ວມ ຖືວ່າເປັນມະຫາສາມັກຄີສົມຄວນນະ ເປັນກະຖິນສາມັກຄີສົມຄວນລະ. ຄືພວກເຮົານີ້ກໍມີຫຍັງກໍແມ່ນຊ່ວຍກັນໝົດ ເຮັດຈັ່ງໃດມັນຈັ່ງຊິເໝາະສົມ ເຮັດຈັ່ງໃດຊິເຮັດໃຫ້ກອງກະຖິນຄັ້ງນີ້ບັນລຸໄປດ້ວຍດີນະ ກໍໄດ້ປຶກສາຫາລື ຖາມຜູ້ເຖົ້າຜູ້ແກ່ຜູ້ມີປະສົບການ. ທາງເຮົາເອງກໍຍັງບໍ່ເຄີຍເຮັດ ຄືກັບຂ້າພະເຈົ້າເອງກໍແມ່ນໄດ້ຂໍປຶກສາຫາລືນຳຜູ້ເຖົ້າຜູ້ແກ່ເພິ່ນ ພາເຮັດພາທຳຫັ້ນແຫຼະ. ນາໂທ ໂຍ ໂລກະນາໂທ ນິ ຕະທັງ ວະຈິນເທນະ ໃນມື້ຕັ້ງກອງມະຫາກະຖິນ, ພິທີກຳໃນຕອນບ່າຍຄ້າຍແລງ, ນິມົນພະສົງສູດປະລິດຕະມົງຄຸນ, ຟັງທຳມະເທດສະໜາ ແລະ ຕ້ອນຮັບຂັບສູ່ພີ່ນ້ອງປ້ອງປາຍທັງໃກ້ ແລະ ໄກ ທີ່ມາເພາະມາໂມ ມາຮ່ວມຄົບງັນກອງບຸນມະຫາກະຖິນ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມ, ໂດຍມີດົນຕີມະໂຫລີພື້ນເມືອງເສບບັນເລງມ່ວນອອນຊອນ ກັບຫຼາກຫຼາຍທຳນອງ. ອານິສົງໃນຄັ້ງນີ້ ຜູ້ຂ້າກໍພູມໃຈທີ່ສຸດທີ່ໄດ້ຕັ້ງກອງມະຫາກະຖິນໃນຄັ້ງນີ້ເນາະ, ທີ່ຜ່ານມາກະບໍ່ເຄີຍໄດ້ເຮັດຈັກເທື່ອ. ອັນນີ້ແມ່ນຄັ້ງແລກໃນຊີວິດຂອງຂ້ານ້ອຍເອງ, ເປັນປະເພນີອັນຍິ່ງໃຫຍ່ຂອງສາສະໜາພຸດເຮົາເນາະ. ຄົນລາວເຮົາແມ່ນເນັ້ນໃສ່ຕັ້ງແຕ່ສາສະໜາພຸດເນາະ, ຜູ້ຊິເຮັດກະຖິນ ຜູ້ຊິເຮັດແນວໃດກໍແລ້ວແຕ່ເນາະ, ແລະ ເພື່ອວ່າໃຫ້ເຮົາໄດ້ຢູ່ເຢັນເປັນສຸກ ແລະ ມີຄວາມດີອົກດີໃຈ ໃນເມື່ອວ່າໄດ້ທຳບຸນທຳທານໄປແລ້ວ, ອຸທິດໄປເຖິງຜູ້ມີພະຄຸນເນາະ. ຜູ້ມີພະຄຸນທັງຫຼາຍ, ພໍ່ແມ່ ຍາດຕິພີ່ນ້ອງ ແລ້ວກະສາມີຜູ້ຂ້າ ຜູ້ເພິ່ນລ່ວງລັບໄປແລ້ວນັ້ນ, ໃຫ້ເພິ່ນໄດ້ມາຮັບເອົາສ່ວນກຸສົນນີ້. ສາສະໜາພຸດຂອງລາວເຮົານີ້ ຈົ່ງຈະເລີນງອກງາມ, ໃຫ້ມີແຕ່ຄວາມຢູ່ເຢັນເປັນສຸກ ຕະຫຼອດກາລະນານເໝິດທຸກຜູ້ທຸກຄົນດ້ວຍເທີ້ນ. ຕົນທີສີ່ ອຸທິດໃຫ້ດວງຈິດດວງວິນຍານ ສະຫະລັດອາເມລິກາ ພະຄອບທິບພະທິຫານ ກອງອາຄາໜ່ວຍທີຫ້າ ຕົນນົກບໍ່ເງິນຕົນທີຫ້າ ອຸທິດໃຫ້ດວງຈິດດວງວິນ ສາສະໜາພິທີໃນຕອນເຊົ້າຂອງມື້ທອດຖວາຍ, ພາຍຫຼັງໄຫວ້ພະຮັບສິນ, ຟັງທຳມະເທດສະໜາ, ຕັກບາດຢາດນ້ຳຕາມຮີດຄອງປະເພນີ ແລະ ພະພິກຂຸສົງ ສັນຈັງຫັນເປັນທີ່ເສັດສິ້ນແລ້ວ. ສະເພາະອອກຕົນຍາດໂຍມ, ພາຍຫຼັງຮັບປະທານອາຫານອີ່ມໜຳສຳລານຢ່າງແຊບຊ້ອຍແລ້ວ, ກໍສືບຕໍ່ອຸ້ມໂຈມເອົາເຄື່ອງບໍລິຂານຜູ້ລະຢ່າງສອງຢ່າງ ແລະ ຫາມກອງມະຫາກະຖິນອອກຈາກເຮືອນ ເພື່ອທຳພິທີແຫ່ໄປຍັງວັດບ້ານດົງມ່ຽງ. ເສັ້ນທາງທີ່ກຳນົດໃນການແຫ່ກອງກະຖິນ ແມ່ນຍ່າງເລາະລຽບຈາກຮ່ອມທາງເຮືອນເຈົ້າສັດທາເຄົ້າ ແລ້ວມຸ່ງໜ້າໄປຕັດໃສ່ຖະໜົນໃຫຍ່ບ້ານດົງມ່ຽງ ດ້ວຍໄລຍະທາງປະມານ 1 ກິໂລແມັດ. ຍ່າງນຳໜ້າຂະບວນແຫ່ ໂດຍເຖົ້າແກ່ແນວໂຮມທີ່ອຸ້ມໂຈມຂັນ ແລະ ເຄື່ອງບໍລິຂານກອງກະຖິນ. ຈຸດພິເສດໃນການແຫ່ກອງກະຖິນອາດຈະແຕກຕ່າງຈາກການແຫ່ກອງອັດຖະ ຫຼືກອງບຸນອື່ນໆຢູ່ບ່ອນວ່າ. ແຫ່ກອງກະຖິນ ມີພິທີກຳຈັກຊ່ອຍປັດກວາດຕະຫຼອດໄລຍະການແຫ່ກອງກະຖິນ, ເຊິ່ງຄວາມໝາຍໂດຍລວມຂອງການປັດກວາດ ເປັນການບຸກເບີກທາງ, ທັງເປັນການປັດເປົ່າມານທັງຫຼາຍທັງປວງ ແລະ ສິ່ງທີ່ບໍ່ດີອອກໄປ, ກໍ່ໃຫ້ເກີດສິລິມຸງຄຸນອັນຈົບງາມ, ມີຄວາມສັກສິດ ແດ່ຄະນະແຫ່ ກໍຄືກອງມະຫາກະຖິນ ໃຫ້ໄປເຖິງສະຫວັນຊັ້ນຟ້າດ້ວຍດີ ບໍ່ຂ້ອງບໍ່ຄາ. ດັ່ງນັ້ນ, ແຕ່ລະບ້ານທີ່ມີສັດທາໄປທອດຖວາຍກະຖິນຢູ່ວັດແຫ່ງໃດກໍຕາມ, ຊາວບ້ານຈະພາກັນອະນາໄມຖະໜົນຫົນທາງໃຫ້ມີຄວາມສະອາດຈົບງາມ ແລະ ປູກຕົ້ນກ້ວຍຕົ້ນອ້ອຍ ຢາຍຕາມສາຍທາງດັ່ງກ່າວ ທີ່ບັນດາທ່ານພົບເຫັນນັ້ນ ກໍນອນຢູ່ໃນຄວາມໝາຍຂອງການປູເສັ້ນທາງໄປສູ່ສະຫວັນທີ່ມີຄວາມສະດວກສະບາຍ, ອຸດົມສົມບູນໄປດ້ວຍພືດຜົນນັ້ນເອງ. ບັນຍາກາດໂດຍທົ່ວໄປໃນການແຫ່ກອງກະຖິນ ອອກຕົນຍາດໂຍມທັງຫຼາຍ ມີຄວາມເບີກບານມ່ວນຊື່ນກັນທຸກທົ່ວໜ້າ, ເຊິ່ງມີທັງການຟ້ອນເຊິ່ງ ບັນເລງດົນຕີມະໂຫລີປະສານຕາມສາຍທາງ. ພໍເມື່ອກອງມະຫາກະຖິນແຫ່ມາເຖິງວັດສີຄູນວຽງ ບ້ານດົງມ້ຽງ ກໍສືບຕໍ່ສາສະໜາພິທີແຫ່ອ້ອມສາລາໂຮງທຳສາມຮອບ ຕາມປະເພນີໃນການບູຊາບຸນຄຸນພະພຸດ, ພະທຳ, ພະສົງ, ສ່ວນອອກຕົນຍາດໂຍມສະໜຸກສະໜານກັບການທຳບຸນເປັນອັນມາກ. ຕົ້ນກາລະພຶກກໍຫວ່ານຕິກໆ, ເຊິ່ງພິທີກຳການຫວ່ານຕົ້ນກາລະພຶກຕາມຄວາມເຊື່ອຖື ກໍແມ່ນຝົນແກ້ວຈາກສະຫວັນ ທີ່ທັ່ງເທລົງມາຢ່າງບໍ່ຂາດສາຍ ຈາກເທວະດາຟ້າແຖນ, ປະທານຄວາມອຸດົມສົມບູນ ທັງແກ້ວແຫວນເງິນທອງ ແລະ ຄວາມຢູ່ເຢັນເປັນສຸກໃຫ້ແກ່ມະນຸດສະໂລກ ໄດ້ກະທຳບຸນມະຫາກະຖິນໃນຄັ້ງນີ້. ປະເພນີບຸນກະຖິນມີປະຫວັດຄວາມເປັນມາອັນຍາວນານ ທີ່ທຳມະບົດໄດ້ກ່າວໄວ້ວ່າ ໃນສະໄໝພຸດທະການ ມີພະພິກຂຸຊາວເມືອງປາວາ 30 ອົງ ທີ່ມີປະສົງໃນການເດີນທາງເພື່ອໄປເຝົ້າພະພຸດທະເຈົ້າ ທີ່ພະເຊຕະວັນມະຫາວິຫານ, ແຕ່ດ້ວຍການເດີນທາງອັນຍາວໄກ ພໍດີກັບໄລຍະບຸນເຂົ້າພັນສາ ກໍເລີຍຈຳພັນສາທີ່ວັດສາເກດ ຈົນຄົບໄຕມາດ ຈຶ່ງໄດ້ອອກເດີນທາງຕໍ່. ກ່ອນຈະເຖິງເຊຕະວັນມະຫາວິຫານ ກໍເປັນໄລຍະຂອງທ້າຍລະດູຝົນ. ຜ້າໄຕຈີວອນຂອງພະພິກຂຸມີຄວາມປຽກຊຸ່ມ ແລະ ເປື້ອນ ຍ້ອນສະພາບແວດລ້ອມຂອງການເດີນທາງ. ຜ້າຈີວອນທີ່ຊົງອະນຸຍາດນຸ່ງຫົ່ມມີຈຳກັດ. ເມື່ອພະພຸດທະເຈົ້າຊົງເຫັນຄວາມລຳບາກຄືດັ່ງກ່າວ, ຈຶ່ງຊົງອະນຸຍາດໃຫ້ຮັບກະຖິນ ນັບແຕ່ກາລະເວລານັ້ນເປັນຕົ້ນມາ. ພາຍຫຼັງທີ່ແຫ່ອ້ອມສາລາໂຮງທຳຄົບສາມຮອບແລ້ວ, ກໍນຳເຄື່ອງບໍລິຂານກະຖິນ ພ້ອມດ້ວຍປັດໄຈໄທຍະທານຕ່າງໆ ເຕົ້າໂຮມຢູ່ສາລາໂຮງທຳ ແລະ ຈັດແຈງກອງກະຖິນໃຫ້ມີຄວາມຈົບງາມ. ຈາກນັ້ນຈຶ່ງສືບຕໍ່ພິທີກຳໄຫວ້ພະຮັບສິນ, ພິທີກຳອຸປະໂລກສູດການຜ້າ, ກ່າວຄຳຖວາຍຜ້າກະຖິນ, ພ້ອມດ້ວຍເຄື່ອງບໍລິຂານອື່ນໆໃຫ້ແກ່ພະພິກຂຸສົງຕາມລຳດັບ, ໂດຍມີເຖົ້າແກ່ແນວໂຮມນຳພາປະຕິບັດ. ພາຍຫຼັງທີ່ໄດ້ກ່າວຖວາຍຈົບລົງ, ອອກຕົນຍາດໂຍມທີ່ເປັນສັດທາຜ້າກະຖິນ ກໍຍື່ນໃຫ້ພະພິກຂຸສົງ ເພື່ອທຳພິທີກຳອຸປະໂລກສູດການ. ຄຳວ່າສູດການ ເປັນຄຳລວມ, ມີຄວາມໝາຍນັບແຕ່ການກະຕວງຜ້າມາຕັດເປັນຜືນ, ຈົນເຖິງອະທິຖານໄຕຈີວອນ, ຄອງຈີວອນ. ຄຳການຜ້າແຕ່ລະຜືນມີຄວາມແຕກຕ່າງກັນໄປຕາມລັກສະນະຜ້າສະບົງ, ຜ້າຈີວອນ, ຜ້າສັງຄາ. ເງື່ອນໄຂຂອງພະພິກຂຸສົງທີ່ຈະຮັບກະຖິນນັ້ນ ຕ້ອງຈຳພັນສາຄົບ 3 ເດືອນ ແລະ ພາຍໃນວັດຕ້ອງມີພະພິກຂຸສົງສາມະເນນນັບແຕ່ຫ້າອົງຂຶ້ນໄປ, ເຊິ່ງເຫດຜົນທີ່ໄດ້ກຳນົດພະພິກຂຸສົງຫ້າອົງ ໃນຄວາມໝາຍໜຶ່ງກໍຍ້ອນວ່າ ໃນສະໄໝພຸດທະການນັ້ນ ຜ້າກະຖິນ ພະພິກຂຸໄດ້ຊອກຫາເອົາເອງ. ນັ້ນໝາຍຄວາມວ່າ ເອົາຜ້າມາຕັດ ແລະ ຫຍິບເອງ, ບໍ່ສາມາດກະທຳໄດ້ໂດຍຕາມລຳພັງ. ຢ່າງໜ້ອຍຕ້ອງມີພະພິກຂຸສົງຫ້າອົງ, ຈຳນວນສີ່ອົງ ອາດຈະເປັນຜູ້ຈັບໄມ້ຂຶງຜ້າໄວ້ທັງສີ່ດ້ານ. ສ່ວນພະພິກຂຸສົງອີກຕົນໜຶ່ງ ຈະເປັນຜູ້ຕັດ ແລະ ຫຍິບຜ້າກະຖິນຕາມແບບທີ່ພະພຸດທະເຈົ້າຊົງອະນຸຍາດ. ສຳລັບພະພິກຂຸທີ່ຕັດ ແລະ ຫຍິບຜ້າກະຖິນ ອາດເປັນທັງຕົນໄດ້ຮັບກະຖິນ. ດັ່ງນັ້ນ, ມູນເຫດຂອງການຮັບກະຖິນ ຕ້ອງມີພະພິກຂຸພາຍໃນວັດຫ້າອົງຂຶ້ນໄປ ຈຶ່ງຮັບກະຖິນໄດ້, ດັ່ງເງື່ອນໄຂທີ່ກ່າວມານັ້ນແລ. ເມື່ອສາສະນະພິທີຖວາຍຜ້າກະຖິນສຳເລັດເສັດສິ້ນ, ກໍເຂົ້າສູ່ພິທີກຳສູດໄຊຍັນໂຕ ເພື່ອຮັບໂຊກລາບປາດຖະໜາ ແລະ ຮັບສ່ວນບຸນສ່ວນກຸສົນອື່ນໆ, ຕໍ່ດ້ວຍການໃຫ້ພອນຂອງພະອາຈານ. ອານິສົງໃນການທຳບຸນມະຫາກະຖິນ ຫຼື ຈຸລະກະຖິນ ແມ່ນຖືໄດ້ວ່າເປັນຜູ້ບຳເພັນບຸນກິລິຍາຄົບ 10 ປະການ ແລະ ໄດ້ບຸນຫຼາຍກັບຫຼາຍກັນນັ້ນເອງ. ອານິສົງຫ້າປະການທຳອິດ ກໍແມ່ນເກີດສຳລັບພະພິກຂຸສົງທີ່ຮັບກະຖິນ ທີ່ວິໄນສົງໄດ້ກ່າວໄວ້ເຊັ່ນ: ໜຶ່ງ, ການເດີນທາງໄປມາ ຈະໄປທຳບຸນກໍດີ ຫຼື ຢ້ຽມຍາດຕິພີ່ນ້ອງ, ຖ້າບໍ່ທ່ວງທັນໃນການຄອບລາ ກໍສາມາດປະຕິບັດໄດ້. ສອງ, ການນຸ່ງຫົ່ມຜ້າໄຕຈີວອນ ອາດຈະບໍ່ຄົບທັງສາມຜືນກໍໄດ້. ສາມ, ສັນອາຫານອ້ອມວົງຕັ້ງແຕ່ສີ່ອົງຂຶ້ນໄປກໍໄດ້. ສີ່, ເກັບອະຕິເລກະຈີວອນໄດ້ຕາມປາດຖະໜາ. ຫ້າ, ລາບສັກກາລະທີ່ເກີດຂຶ້ນເປັນຂອງພະພິກຂຸຈຳພັນສາໃນວັດນັ້ນ. ອານິສົງດັ່ງກ່າວມານັ້ນ ກຸ້ມໄປຮອດເດືອນສີ່ເພັງ. ຖ້າກາຍຂອບເຂດນີ້ ຖືວ່າໝົດເຂດກະຖິນ. ອານິສົງຫ້າປະການ ທີ່ທາຍົກຜູ້ຖວາຍກະຖິນຈະໄດ້ຮັບກໍແມ່ນ: ໜຶ່ງ, ເປັນທີ່ຮັກແພງຂອງຜູ້ຄົນທັງຫຼາຍ. ສອງ, ກຽດຕິສັກຊື່ສຽງ ເປັນທີ່ລືຊາຜາກົດ. ສາມ, ເປັນຜູ້ອົງອາດກ້າຫານ. ສີ່, ມີອາຍຸ ວັນນະ ສຸຂາ ພະລະ. ຫ້າ, ເມື່ອໝົດສິ້ນອາຍຸໄຂ ໄດ້ໄປສູ່ສຸຄະຕິ. ໝາຍເຖິງວ່າໃນຊ່ວງນີ້ ຄວາມໝາຍອີກດ້ານໜຶ່ງໃນການທຳບຸນມະຫາກະຖິນ ຫຼື ຈຸລະກະຖິນ ທີ່ມີທຸງສັດສີ່ຈຳພວກ ອັນໄດ້ແກ່ ທຸງນາງມັດສາ, ທຸງເຕົ່າ, ທຸງແຂ້ ແລະ ທຸງຂີ້ເຂັບ. ຖ້າເວົ້າໃນທາງໂລກ, ສັດຈຳພວກດັ່ງກ່າວ ທັງມີພິດ ແລະ ໂຫດຮ້າຍ, ອັນໝາຍເຖິງກິເລດ, ໜ້າມືດຕາມົວ, ມີຄວາມເຊື່ອງຊ້າ, ບໍ່ທັນຢູ່ບໍ່ທັນກິນ, ເຄິ່ງຄົນເຄິ່ງສັດ, ເຖິງຈະທຳກຸສົນຊ່ວຍຜູ້ຄົນຕ່າງໆນານາ, ແຕ່ກໍຍັງຮັບໃຊ້ຊາດເກົ່າຂອງຕົນບໍ່ສິ້ນສຸດ, ບໍ່ໄດ້ໄປເກີດໄປຂານເປັນມະນຸດຈັກເທື່ອ, ໄດ້ແຕ່ປົນໂລລິບຢູ່ກັບທະເລມະຫາສະໝຸດຢູ່ຈັ່ງຊັ້ນ. ຖ້າເວົ້າຕາມຄວາມໝາຍທາງທຳ, ສັດຈຳພວກດັ່ງກ່າວ ເປັນການກະຕຸ້ນເຕືອນໃຫ້ພະພິກຂຸສົງມີສະມາທິໃນການບຳເພັນພາວະນາ, ຮັກສາສິນສືບຕໍ່ໄປເທົ່າທີ່ຈະປະຕິບັດໄດ້. ເຊິ່ງໄລຍະບຸນກະຖິນ, ພະພິກຂຸໃນເມື່ອກ່ອນຈະສິກເປັນສ່ວນໃຫຍ່, ດັ່ງຄຳເວົ້າທີ່ວ່າ ອອກພັນສາລາພະເຈົ້າ. ດັ່ງນັ້ນ, ເພື່ອໃຫ້ພະພິກຂຸສົງສືບຕໍ່ບຳເພັນພາວະນາໃນພຸດທະສາສະໜາຕໍ່ໄປ, ຈຶ່ງໄດ້ທຳອຸບາຍເອົາສັດສີ່ຈຳພວກເປັນອັນປຽບທຽບ. ຖ້າສິກໃນໄລຍະນີ້, ຊີວິດກໍບໍ່ຕ່າງຫຍັງກັບສັດດັ່ງກ່າວ. ຖ້າຮັບກະຖິນ, ຊີວິດກໍຈະດີຂຶ້ນ, ນັ້ນກໍວ່າກັນໄປ. ເວົ້າລວມແລ້ວບຸນກະຖິນ ນອກຈາກອານິສົງທີ່ໄດ້ກ່າວມານັ້ນແລ້ວ, ຍັງເປັນການສົ່ງເສີມວັດທະນະທຳປະເພນີອັນດີງາມ, ເປັນການປະກອບສ່ວນວັດຖຸທານ ເພື່ອສ້າງສາພັດທະນາ ແລະ ປະຕິສັງຂອນວັດວາອາຮາມ ໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ຜູກຮັດຄວາມສາມັກຄີດ້ວຍກັນ. ຈະເປັນສັດທາຖວາຍ ຫຼື ສັດທາຮັບ ລ້ວນແຕ່ເປັນພີ່ເປັນນ້ອງ ອັນໄດ້ກາຍເປັນມູນເຊື້ອອັນດີງາມ ແຫ່ງວິຖີໃນການດຳລົງຊີວິດຂອງຊາວລາວເຮົາ. ເຊິ່ງບຸນກະຖິນປາງນີ້ ຕໍ່ຍອດໄດ້ປະມານ 60 ກວ່າລ້ານກີບ. ໃນຂອງໃຫ້ທານໃນຄັ້ງນີ້ ເປັນທານແກ້ວ ທານທິບ ທານມື້ເຊົ້າ ໂຊກລາບໄຫຼເຂົ້າມື້ແລງ ແດ່ອອກຕົນຍາດໂຍມທັງຫຼາຍດ້ວຍເຖີດ.